ທາຍສະບາຍດີຍາມເຊົ້າ. ມື້ນີ້ມາເຮັດໂຄນຳໄທບ້ານເນາະ. ໄປເບິ່ງນຳກັນເລີຍວ່າມັນເປັນແບບໃດໂຄ ຕັ້ງແຕ່ເພິ່ນເຮັດມາ ເຮັດມາ ພີ່ນ້ອງເອີຍ. ມື້ນີ້ຖືກຢູ່ ແປດ ເກົ້າ ສິບ ສາມຈູເນາະ ລວມກັນຢູ່ບ່ອນດຽວມື້ນີ້. ມາເບິ່ງນຳກັນວ່າຊິຫຼາຍຄົນບໍ່. ໃກ້ແລ້ວ ໃກ້ຊິຮອດແລ້ວ. ມາຮອດແລ້ວ. ແນ່ ຊ່າງເພິ່ນກໍໄດ້ ຊ່າງຢູ່ໃນບ້ານເຮົາ. ຂົວເສີມເຫຼັກເບຕົງ. ຄົນດັງ. ຕັ້ງແຕ່ເຮັດໂຄມາ ເຮົາກໍ ມາມື້ນີ້ມີແຕ່ໄປ ມາລວມກັບໝູ່ມື້ນີ້ ພີ່ນ້ອງເອີຍ. ໂອ້ ສະບາຍດີ. ສະບາຍດີ. ມາຣີວິວຄົວເນາະ. ເບິ່ງເລີຍ ພີ່ນ້ອງ ຊ່າງເກະ. ເບິ່ງສາຍສົ່ງລາວກໍເອົາຂຶ້ນໄປຄ້ອງໄວ້ຢູ່ຄໍ ມັນຊິຫຼຸດ. ຊ່າງໃຫຍ່ບ້ານໜອງເຂເລິງ. ຊິເປັນວັດ ຫຼືວ່າຊິເປັນຄົວນີ້ ລາວຮັບປະມູນເບິດໃນບ້ານໜອງເຂເລິງເຮົາ. ໂອ້ ເຮືອນກັນຍາຍັງ ເພິ່ນກຳລັງມັດເຫຼັກ ເພື່ອເອົາປູນມາເທເນາະ ພີ່ນ້ອງ. ມີແຕ່ລົງເຟສ. ໄດ້ບໍ່ເງິນເດືອນຫັ້ນ? ມື້ນີ້ມື້ວັນສຸກບໍ່ເທຄອນກຣີດ. ວັນສຸກເພິ່ນຊິເທຄອນກຣີດ ພີ່ນ້ອງເອີຍ. ເພິ່ນມັດເຫຼັກຢູ່. ມື້ນີ້ລວມໂຕກັນມາມັດເຫຼັກໃຫ້ມັນແລ້ວ. ມື້ນີ້ວັນອັງຄານ ວັນສຸກເພິ່ນຊິເທຄອນກຣີດ ເພິ່ນວ່າ. ທັນແລ້ວບໍ່ເນາະ? ແລ້ວເລີຍ. ປະທານບ້ານເພິ່ນວ່າວັນສຸກເພິ່ນຊິມາເທຄອນກຣີດ. ມາຫຼາຍຄົນນີ້ບໍ່ໄດ້ ມັນກໍ່ສ້າງນະ ມາເຮັດເນາະ ຈັກຄວາມເຮັດ ບໍ່ໄດ້ ຍັງຊິວາງເຫຼັກໃຫ້ມັດຢູ່. ທາງນັ້ນຄືຂົວຈົມແຕ່ກ່ອນເນາະ. ດຽວມັນງ່າຍເທົ່າໃດຈະເຮັດດູເດີ. ມື້ນີ້ຄືວ່າຈຸແປດເກົ້າສິບ ປະທານບ້ານເພິ່ນນຳໜ້າພາທາງ ພີ່ນ້ອງຊາວບ້ານໜອງເຂເລິງເຮົາ. ໂຄຫ້ວຍໝາກນ້ຳ. ມື້ນີ້ຄືມື້ແລກທີ່ບ່າວພອນໄດ້ມາຮ່ວມ ເພາະວ່າຕັ້ງແຕ່ເຮັດມາແລ້ວຍັງບໍ່ໄດ້ມາຮ່ວມນຳເຂົາເຈົ້າຢູ່. ໂອ້ຍ ໜາວເລີຍ. ລູກຈຸກໍເຫງົານອນແລ້ວ. ເພາະວ່າຊິກົບຊິແຄບຄັກນີ້ ມັນບໍ່ໄດ້ແຄບເດີຄັບ. ມັນໄດ້ຢູ່ນະມັນ. ກູພາເຮັດຢູ່ນີ້. ຄວາມພະຍາຍາມຂອງພີ່ນ້ອງຊາວບ້ານໜອງເຂເລິງ. ຝາກເຖິງເລຂາບ້ານນັ້ນ ບ້ານນັ້ນເຊງໄຂ ວັດສະນາ ມາໃຫ້ກິນເດີ. ອັນນີ້ຄືປະທານບ້ານ ນ້ຳແຂງວັດສະນາເອີຍ ນ້ຳແຂງວັດສະນາເພິ່ນວ່າເອົາມາໃຫ້ ເອົາມາໃຫ້ເດີ ດຽວນີ້ມັນຮ້ອນແຮງເດ້ ດຽວນີ້ນະ ບ້ານເຊງໄຂ ບ້ານພູໂກະໜອງແວງ ເອົານ້ຳແຂງມາໃຫ້ກິນແດ່ ມັນຮ້ອນແຮງນີ້. ຄວາມພະຍາຍາມ ພີ່ນ້ອງບ້ານໜອງເຂເລິງ. ໃກ້ຊິສຳເລັດແລ້ວພີ່ນ້ອງເອີຍ. ໂອ້ ກໍບໍ່ເຫິງກໍຊິໄດ້ໃຊ້ງານລະພີ່ນ້ອງເອີຍ. ຝາກຕິດຕາມກັບຢູທູບບ່າວພອນບ້ານນາຄືເກົ່າພີ່ນ້ອງເອີຍ. ຕອນນີ້ໄດ້ເວລາເຂົ້າແບບ. ມັນນັ່ງຢູ່ຫັ້ນ ມັນກີດທາງເຂົາທຽວໄປທຽວມາ. ເອົາມານັ່ງຢູ່ພີ້ໃຄແນ່. ບໍ່ ບໍ່ ມັນບໍ່ຄຸມລະ ມານີ້ບັກສຸກ. ເອົາມາ ມາສຸກມາ. ອັນນີ້ເຮົາແບບສັ້ນຕໍ່ເອົານະ. ນີ້ນະ ມັນເຮົາຕັດແບບສັ້ນມາໃສ່ນີ້. ມາລົດເຂົາພຸ້ນ. ນີ້ນະ ເຂົ້າໃຈແລ້ວນີ້. ເອົາເຮັດແບບສັ້ນຕໍ່ທະລຸມານີ້ເອົາ. ນອນຫງາຍຢູ່ຕະຫຼາດນະ. ຂະໜາດໃຫ້ບັກເຮັດກ່ອນນະ. ແລ້ວ ໄປພັກ ພັກ ພັກ. ບັກທອງ ພັກທ່ຽງເດີ ທອງເດີ. ຮັບປະທານອາຫານຕອນທ່ຽງ. ປ້າ ທາງນີ້ບໍ່ມີແນວໃດ ມີແຕ່ເຢັນ ເຢັນນ້ຳໂຄກກໍເປັນຕາຢູ່. ເຈົ້າເດີ ຕາຍແລ້ວກໍບັກສີດຳ. ເບິ່ງໄດ້ ເບິ່ງໄດ້ ຄົນບໍ່ໄດ້ກິນເຫຼົ້າ. ນ້ຳຫວານເພິ່ນ ນ້ຳຫວານລົມກຸນ. ເອົາແກ່ນມັນມາ ຄົນກັບເຫຼົ້າເປັນຫຍັງວະ. ມາເບິ່ງທາງອ້າຍລ້ຽງເຮົາ ໄດ້ອີ່ຫຍັງຮັບປະທານມື້ນີ້. ໂອ້ ຕຳໝາກຫຸ່ງ ພີ່ນ້ອງເອີຍ ສົ້ມຕຳ. ຜູ້ແຂນຜູ້ໄປສັ່ງເລີຍ ລາບໝູ ລາບໝູ ເຂົາຊິມາກໍວ່ານະ ຜົມໃຫ້ກໍໄດ້. ພັກທ່ຽງແລ້ວ ເພື່ອນເຈົ້າເມືອງມາກໍເພິ່ນຫາເຂົາວ່ານະຫຍັງກໍຕ້ອນ. ພີ່ນ້ອງ ພັກທ່ຽງກິນເຂົ້າ. ກິນເຂົ້າສາມັກຄີ ແຊບໆ ຫຼາຍຄົນກິນ ຫຼາຍຢ່າງ. ໃສ່ແວ່ນກໍມີ ໃສ່ແວ່ນກິນເຂົ້າກໍມີ.